ຢູ່ກັນຈັກຄົນ? ຢູ່ຜູ້ດຽວ. ຜູ້ດຽວ ພໍ່ຮ້າງ. ໂອ້ ເປັນພໍ່ຮ້າງແລ້ວມາຢູ່ພີ້. ໂດຍ ເປັນກິ່ງລໍ້ລົດໄຖເກົ່າພີ່ນ້ອງເນາະ ທີ່ວ່າຜູກໄວ້ ອັນເວລາມີວຽກມີງານ ຊາວບ້ານເຂົາເຈົ້າກໍຊິຕີອັນນີ້ແຫຼະເນາະ. ໂອ້ ຜ້າກະແຕະເຂົາເຮັດເອງເດ້. ອັນນີ້ຄືໄມ້ພຸງໄມ້ພາງນະ ໄມ້ພຸງໄມ້ພາງ ຊາວບ້ານເຂົາເຈົ້າເອົາມາແຕ່ໄຮ່ແຕ່ສວນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງອີກເທື່ອໜຶ່ງ. ຕອນນີ້ບ່າວໂນດມາຮອດບ້ານຫ້ວຍປູນ. ບ້ານຫ້ວຍປູນນີ້ມີປະມານສອງຄຸ້ມ ມີຄຸ້ມໃຕ້ກັບຄຸ້ມເໜືອ. ອັນນີ້ໜ້າຈະເປັນຄຸ້ມເໜືອນະພີ່ນ້ອງເນາະ. ເປັນບ້ານນ້ອຍໆ ພີ່ນ້ອງເນາະ ຢູ່ຕາມເສັ້ນທາງທີ່ຈະເຂົ້າໄປຊາຍແດນລາວຫວຽດນາມນັ້ນເອງ ຫຼືວ່າຈະເຂົ້າໄປຕາແສງຈຽງຕູບ ຕາແສງຜາບັງ ພີ່ນ້ອງເນາະ ຈະໃຊ້ເສັ້ນທາງດຽວກັນນີ້ແຫຼະ. ໝູ່ບ້ານນີ້ເປັນໝູ່ບ້ານນ້ອຍໆ ພີ່ນ້ອງເນາະ ເປັນອີກໝູ່ບ້ານໜຶ່ງນະ ເປັນໝູ່ບ້ານຫ້ວຍປູນ ອາດຈະເປັນໝູ່ບ້ານຫ້ວຍປູນເໜືອພີ່ນ້ອງ. ຢູ່ທາງເຂດນີ້ກໍມີເຮືອນຊານຂອງຄົນແບບລຸ້ນເກົ່າແດ່ ເປັນເຮືອນຊານລຸ້ນໃໝ່ແດ່ພີ່ນ້ອງເນາະ. ຕາມເດີ່ນບໍລິເວນເຮືອນຊານເພິ່ນ ກໍຊິເປັນເດີ່ນສຳລັບລ້ຽງງົວ ລ້ຽງຄວາຍພີ່ນ້ອງເນາະ ລ້ຽງສັດລ້ຽງຕ່າງໆນະ. ເປັນເດີ່ນບ້ານ ແລ້ວກໍຊິເປັນເດີ່ນສັດ ເດີ່ນລ້ຽງສັດພ້ອມ. ນີ້ ອັນນີ້ຄືອາຊີບຫຼັກໆ ຢູ່ໃນເຂດຊົນນະບົດລາວເຮົາ ກໍຄືການເຮັດໄຮ່ເຮັດສວນ ແລ້ວກໍການກະສິກຳຕ່າງໆ ກໍເປັນການລ້ຽງສັດນີ້ແຫຼະພີ່ນ້ອງເນາະ. ເປັນສິນຄ້າປະຈຳເຮືອນ ແຕ່ລະຫຼັງຄາເຮືອນ ຫຼືວ່າເປັນທະນາຄານຄອບຄົວ ທີ່ວ່າຊາວບ້ານເຂົາເຈົ້າເຮັດຢູ່ໃນເຂດນີ້ພີ່ນ້ອງເນາະ. ຊ່ວງນີ້ເຂົາຈະຜູກໄວ້ເດີພີ່ນ້ອງເນາະ ຜູກໄວ້ເພື່ອວ່າຈະອັນນັ້ນ ບໍ່ໃຫ້ມັນໄປກິນເຂົ້າໃນໄຮ່ໃນສວນຂອງຊາວບ້ານເຂົາເຈົ້ານະ. ສັດລ້ຽງຂອງເຂົານີ້ ເຂົາຈະຂາຍໃຫ້ກັບພໍ່ຄ້າຄົນກາງ ທາງຫວຽດນາມແດ່ ພໍ່ຄ້າຄົນລາວແດ່ ທີ່ວ່າມາຮັບຊື້ເອົາ. ຈະເປັນງົວພື້ນບ້ານ ຈະເປັນແບ້ ຈະເປັນໝູ ເປັນເປັດ ເປັນໄກ່ ພີ່ນ້ອງເອີຍເນາະ. ລ້ຽງກໍລ້ຽງຕາມໜ້າບ້ານແບບຊີ້ ກໍຜູກປະໄວ້ແບບນີ້ນະ. ລ້ຽງແບບອໍແກນິກເດີ ທາງນີ້ເຂົາຈະລ້ຽງແບບອໍແກນິກ ເຂົາຈະບໍ່ໄດ້ໃສ່ປຸ໋ຍ ຫຼືວ່າສານເຄມີຕ່າງໆ ໃຫ້ງົວກິນນະ. ເຂົາຈະລ້ຽງຕາມເດີ່ນບ້ານແບບຊີ້ໄປ. ອັນນີ້ຄືງົວພື້ນບ້ານຂອງຊາວບ້ານເຂົາເຈົ້ານະ. ນີ້ ລ້ຽງຕາມໜ້າບ້ານແບບຊີ້ເລີຍແຫຼະພີ່ນ້ອງເອີຍເນາະ. ນີ້ຄືອຸປະກອນທີ່ວ່າສຳຄັນທີ່ສຸດຢູ່ໃນເຂດຊົນນະບົດ ກໍຄືການເຮັດໄຮ່ເຮັດສວນນີ້ ບໍ່ມີລົດໄຖນີ້ບໍ່ແລ້ວແລ້ວພີ່ນ້ອງເອີຍເນາະ. ທາງເຂດນີ້ຕ້ອງມີລົດໄຖນີ້ແຫຼະ ເຂົ້າໄປເຮັດນຳນະ. ເພິ່ນມາແຕ່ໄຖນາໄຖໄຮ່ເພິ່ນນະ ໃຊ້ລົດໄຖຈັ່ງຊີ້ ຂົນເຄື່ອງຕ່າງໆ ກໍໃຊ້ລົດໄຖແບບຊີ້ເນາະ. ສະບາຍດີ. ໂອ້ ກຳລັງຊິໄປໃສ? ມາພີ້ ມາແຕ່ພຸ້ນ ມາແຕ່ຕັດໄຮ່. ມາແຕ່ຕັດໄຮ່. ໂດຍ. ໂອ້ ຕັດໄຮ່ອັນພຸ້ນບໍ່? ເມືອງພີນພຸ້ນບໍ່? ໂດຍ. ປາດໂທ້ ເມືອງພີນພຸ້ນ. ບັກໄກໆໜຶ່ງ. ເພິ່ນມາແຕ່ຕາດໄຮ່ ເພິ່ນເອົາອັນນີ້ມາປູກ ມາປູກ ເອົາມາປູກເນາະ. ໂດຍ. ມາປູກດ້ານໄຮ່ພຸ້ນ. ໂດຍ. ເພິ່ນມາຫຼິ້ນຢູ່ພີ້. ມາຫຼິ້ນຢູ່ພີ້. ອັນນີ້ບ້ານຫຍັງກໍເພິ່ນຮ້ອງ? ອັນນີ້ບ້ານກົກປູນ. ບ້ານກົກປູນເໜືອບໍ່? ໂດຍ ໂດຍ ໂດຍ. ໂອ້ ກົກປູນເໜືອເນາະ. ໂດຍ. ເປັນກົກປູນເໜືອພີ່ນ້ອງ. ຢູ່ທາງນັ້ນແຕ່ເປັນໃຕ້ນະ ຢູ່ນີ້ຈະເໜືອ. ແມ່ນ. ໂດຍ. ຄືເຮືອນຊານຂອງເພິ່ນນີ້ເປັນເຮືອນຊານໄມ້ນະ ເປັນເຮືອນຊານລຸ້ນເກົ່າໄດ໋ພີ່ນ້ອງ ທີ່ວ່າມີບັນໄດທາງຂຶ້ນສອງທາງເນາະ. ບ້ານເຮົານີ້ບໍ່ໄດ້ເຮັດແບບຊີ້ແຫຼະ ເປັນເຮືອນດິນເຮືອນປູນທັງໝົດແຫຼະເນາະ. ແຕ່ວ່າທາງບ້ານເພິ່ນນີ້ກໍຍັງມີຢູ່ເຮືອນແບບຊີ້ ເຮືອນແບບຊີ້ນີ້ປະມານ 10 ປີຫາ 20 ປີແຫຼະພີ່ນ້ອງ ທີ່ວ່າເພິ່ນສ້າງຂຶ້ນມາແບບຊີ້ເນາະ. ຄັກໄປອີກແບບພີ່ນ້ອງເອີຍ ເຮືອນຊານແບບນີ້ກໍຄັກໄປອີກແບບນະ. ຕາມກ້ອງຕາລ່າງມັນຈະຊິເປັນຫວ່າງລ້ຽງສັດເພິ່ນເນາະ ເປັນງົວ ເປັນຄວາຍ ເປັນແບ້ ເພິ່ນຈະລ້ຽງຕາມກ້ອງຕາລ່າງແບບຊີ້ໄປ. ໂອ້ ທາງເຂດນີ້ນີ້ເພິ່ນເຮັດກ້ານຟອຍນຳພີ່ນ້ອງເນາະ ຈະມີກ້ານຟອຍພ້ອມນະ. ກ້ານຟອຍນີ້ເຂົາເຈົ້າໄວ້ຂາຍເດ້ນີ້. ນີ້ ອັນນີ້ຄືຝີມືຂອງຄົນລາວໃນເຂດຊົນນະບົດລາວເຮົາ ກ້ານຟອຍ ເພິ່ນຈະເຮັດຟອຍຂາຍພີ່ນ້ອງເນາະ. ເຮືອນຊານເຂົາເຈົ້າກໍຊິປະມານນີ້ແຫຼະພີ່ນ້ອງເອີຍ. ບັນຍາກາດຍາມຊ່ວງນີ້ກໍຊ່ວງທີ່ວ່າເຂົາໄປໄຮ່ໄປສວນທັງໝົດແຫຼະເນາະ. ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ວ່າລ້ຽງສັດຫຼາຍກວ່າໝູ່ເລີຍເນາະ. ແຕ່ວ່າເຂົາກໍຈະຜູກໄວ້ແບບຊີ້ ເຂົາຈະບໍ່ໄດ້ປ່ອຍຊະຊາຍນະ. ບ້ານນີ້ເປັນໝູ່ບ້ານເດີມໆອີ່ຫຼີພີ່ນ້ອງເນາະ. ເພິ່ນຈະບໍ່ມີໂທລະໂຄ່ງນະ ເພິ່ນຈະບໍ່ມີໂທລະໂຄ່ງໃນການປ່າວປະກາດຂ່າວຕ່າງໆ ຫຼືວ່າການຮ້ອງຄົນໃນບ້ານເພິ່ນປະຊຸມ. ແຕ່ວ່າເພິ່ນຈະມີກິ່ງລໍ້ເກົ່າ ເປັນກິ່ງລໍ້ລົດໄຖເກົ່າພີ່ນ້ອງເນາະ ທີ່ວ່າຜູກໄວ້ ອັນເວລາມີວຽກມີງານ ຊາວບ້ານເຂົາເຈົ້າກໍຊິຕີອັນນີ້ແຫຼະເນາະ ຮ້ອງຄົນໃນບ້ານມາລວມກັນນະ. ນີ້ ເມື່ອກ່ອນທາງບ້ານບ່າວໂນດກໍຊິເປັນແບບນີ້ພີ່ນ້ອງ 20 ປີກ່ອນເນາະ. ແຕ່ວ່າດຽວນີ້ນີ້ເຂົາເຈົ້າຈະໃຊ້ແອັບແຫຼະໃນການສື່ສານກັນ ຫຼືວ່າໂທລະໂຄ່ງໃນການສື່ສານກັນພີ່ນ້ອງເອີຍເນາະ. ຕາມເດີ່ນບ້ານມັນກໍຊິມີງົວມີຄວາຍເຕັມໄປໝົດເລີຍພີ່ນ້ອງເນາະ ເປັນສັດລ້ຽງປະຈຳຊົນນະບົດລາວເຮົາແບບນີ້ພີ່ນ້ອງເອີຍເນາະ. ຈະມີຫຼາວພີ່ນ້ອງເນາະ. ເບິ່ງພີ່ນ້ອງ ເຮືອນຊານເຂົາເຈົ້າກະຊິເປັນເຮືອນຊານແບບໄມ້ແດ່ນະ ເປັນເຮືອນຊານຜ້າກະແຕະແດ່ ທີ່ວ່າປົນເປກັນໄປ. ບາງຄົນທີ່ວ່າມີເງິນແດ່ ເຂົາກໍຊິເຮັດເປັນເຮືອນໄມ້ພີ່ນ້ອງ. ບາງຄົນທີ່ວ່າບໍ່ມີເງິນກໍຊິເປັນເຮືອນຜ້າກະແຕະ ເປັນເຮືອນເດີມໆນະ. ໄມ້ຢູ່ກ້ອງຕາລ່າງນີ້ກໍຊິເປັນໄມ້ທີ່ວ່າຊາວບ້ານເຂົາເຈົ້າກຽມເຮັດເຮືອນເຮັດຊານພີ່ນ້ອງເນາະ ກຽມເຮັດເຮືອນເຮັດຊານນະ. ເຂົາຈະບໍ່ໄດ້ຂາຍເດີ ໄມ້ນີ້ເຂົາຈະບໍ່ໄດ້ຂາຍ ເອົາໄວ້ເຮັດເຮືອນ. ຜູ້ໃດທີ່ວ່າສ້າງຄອບຄົວໃໝ່ ເຂົາກໍຊິໃຊ້ໄມ້ໃນກ້ອງຕາລ່າງເຂົານີ້ແຫຼະ ເຮັດເຮືອນເຮັດຊານພີ່ນ້ອງເນາະ. ຫາໂຕ ເປັນໝູ່ບ້ານທີ່ຢູ່ທ່າມກາງຂຸນເຂົາເດ້ພີ່ນ້ອງເນາະ. ລ່າງໆລົງໄປກໍຊິເປັນໄຮ່ເປັນສວນຂອງຊາວບ້ານເຂົາເຈົ້ານະ ເປັນໄຮ່ເປັນສວນຂອງເຂົາ. ບັນຍາກາດຢູ່ໃນພູເຂົາແບບຊີ້ພີ່ນ້ອງເອີຍ ກໍເປັນໝູ່ບ້ານໜຶ່ງທີ່ວ່າບັນຍາກາດດີ. ຖ້າວ່າຖືກຊ່ວງຝົນຕົກແດ່ ຍາມເຊົ້າໆຈະມີທະເລໝອກຢູ່ຫຼັງບ້ານເພິ່ນເນາະ ຈະມີທະເລໝອກນະ. ເຮົາມາລຸ່ມໆຈັ່ງຊີ້ນີ້ກໍຊິເປັນເຮືອນທີ່ວ່າເຂົາເຈົ້າສ້າງຄອບຄົວໃໝ່ແດ່ພີ່ນ້ອງເນາະ. ເຂົາສ້າງຄອບຄົວໃໝ່ແດ່ ກໍຊິມີເຮືອນທີ່ວ່າເປັນເຮືອນທີ່ວ່າງາມແດ່ນະ. ເຮົາມາໃນໂຊນນີ້ກໍຊິເປັນໂຊນທີ່ວ່າເຂົາເຈົ້າສ້າງຄອບຄົວໃໝ່ ນີ້ຈະເປັນເຮືອນຜ້າກະແຕະທັງໝົດເລີຍນະ. ອັນຈະເປັນຄອກສັດນະ ຈະມີຂີ້ງົວຂີ້ຄວາຍນີ້ ເຂົາເຈົ້າຈະເກັບມ້ຽນ ເຂົາຈະບໍ່ໄດ້ຂາຍເດີ ເຂົາຈະໄປເຮັດປຸຍ ຂີ້ງົວຂີ້ຄວາຍນີ້ພີ່ນ້ອງເອີຍເນາະ ເຮັດປຸຍໃສ່ໄຮ່ໃສ່ສວນເຂົາເຈົ້ານະ ເຕັມໄປໝົດເລີຍ. ຖ້າວ່າເຮົາມາຕອນເຊົ້າໆນີ້ກໍຊິເຫັນງົວນີ້ເຕັມຢູ່ນີ້ເນາະ. ເຮືອນຊານແບບດັ້ງເດີມພີ່ນ້ອງ ເຮືອນຊານແບບນີ້ນີ້ບໍ່ຢາກມີແລ້ວແຫຼະເນາະ. ໃນປັດຈຸບັນນີ້ກໍຢາກຫາຍາກ ເຮືອນຜ້າກະແຕະແບບຊີ້ພີ່ນ້ອງເນາະ. ຖ້າວ່າເຮົາບໍ່ເຂົ້າໄປເລິກໆ ເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກນີ້ ກໍຍັງມີຫຼາຍພີ່ນ້ອງເນາະ. ແຕ່ວ່າໝູ່ບ້ານທີ່ວ່າຢູ່ໃກ້ໆເມືອງແດ່ ຫຼືວ່າຊານເມືອງແດ່ເນາະ ກໍຊິປ່ຽນໄປຕາມການເວລາ ກໍຄືເປັນເຮືອນໄມ້ທັງໝົດພີ່ນ້ອງເອີຍເນາະ. ໂອ້ ຜ້າກະແຕະເຂົາເຮັດເອງເດ້. ອັນນີ້ຄືໄມ້ພຸງໄມ້ພາງນະ ໄມ້ພຸງໄມ້ພາງ ຊາວບ້ານເຂົາເຈົ້າເອົາມາແຕ່ໄຮ່ແຕ່ສວນເຂົາເຈົ້າ ແລ້ວມາຕີແຜ່ແບບຊີ້ ຕາກແດດໄວ້ໃຫ້ມັນແຫ້ງ ແລ້ວເຂົາກໍເອົາມາສານນະ ເປັນສານຜ້າກະແຕະແບບນີ້ ສານປະໄວ້ແບບຊີ້ ເອົາມາເຮັດຝາເຮືອນ ຝາເຮືອນຄົວເດີ. ອັນນີ້ຄືການສ້າງເຮືອນຂອງຊາວບ້ານເຂົາເຈົ້າ ເຫັນບໍ່? ຢູ່ທາງພາກກາງນີ້ກໍຄືກັນນີ້ ເຂົາເຈົ້າບໍ່ໄດ້ຝັງເດ້ເຮືອນເຂົາເຈົ້າພີ່ນ້ອງເອີຍ. ເຂົາຈະເອົາປູນ ເອົາຫີນຕ່າງໆນະ ມາຮອງຕີນເສົາໄວ້ ໃຫ້ມັນໄດ້ລະດັບເນາະ ໃຫ້ມັນໄດ້ລະດັບເຮືອນຊານເຂົາເຈົ້າ. ເອົາ ເປັນໂຊນທີ່ວ່າເປັນເຮືອນຍຸກເກົ່າ ເປັນເຮືອນຍຸກເກົ່າທັງໝົດພີ່ນ້ອງເອີຍເນາະ. ເຮືອນນີ້ບໍ່ມີຄົນຢູ່ແລ້ວ ເຂົາໄປໄຮ່ໄປສວນແລ້ວ ເຂົາຈະເອົາຄັນໄດອອກຈັ່ງຊີ້. ຕາມກ້ອງຕາລ່າງກໍຊິເປັນວາງລ້ຽງແບ້ ເປັນຄອກແບ້ເຂົາ ເປັນສັດລ້ຽງທີ່ຊາວບ້ານເຂົາເຈົ້າລ້ຽງເພື່ອໄວ້ຂາຍ ສິນຄ້າຫຼັກໆຂອງຊາວບ້ານເຂົາເຈົ້າທັງໝົດເລີຍພີ່ນ້ອງເນາະ. ສິນຄ້າແບບຊີ້ ເປັນແບ້ ເຂົາລ້ຽງແບບຊີ້ນີ້ ເຂົາເບິ່ງເດ້ພີ່ນ້ອງ. ຖ້າວ່າເຂົາປ່ອຍໄປທົ່ວທີບນີ້ກໍບໍ່ໄດ້ອີກ ເພາະວ່າມັນຈະໄປກິນເຂົ້າເຂົາເຈົ້າເນາະ. ທາງຫຼັງໄປກໍເປັນພູເຂົາເລີຍນະ ບ້າງາມໆ ພີ່ນ້ອງເນາະ ງາມໄປອີກແບບໝູ່ບ້ານ. ເຮືອນເພິ່ນນີ້ເປັນເຮືອນຍຸກໃໝ່ແຫຼະເນາະ ເຮືອນໄມ້ແບບຊີ້ເປັນເຮືອນຍຸກໃໝ່ແຫຼະ. ເພິ່ນກະໄດ້ເທຄານຈົບເຈືອເດ້ພີ່ນ້ອງ ກ່ອນຈະຕັ້ງເສົາເນາະ ເທຄານຂຶ້ນແລ້ວກະນັ້ນນະ ແລ້ວກະຕັ້ງເສົາຂຶ້ນໃຫ້ມັນແໜ້ນໜາກວ່າເກົ່າເດີ. ຈະບໍ່ໄດ້ຕັ້ງເສົາຢູ່ໃນປູນແຫຼະ ບັດນີ້ຈະເຮັດຝັງເສົາຈົບເຈືອພີ່ນ້ອງເນາະ. ສຳບາຍດີ ຂໍເຂົ້າໄປແດ່ເດີ. ສຳບາຍດີ ສຳບາຍດີ ບັນຊວນ. ບໍ່ສະບາຍປານໃດເນາະ ເງິນຄຳຫາຍາກ. ກຳລັງເຮັດຫຍັງ? ກິນໝ້ຽງ ຈ້າໝ້ຽງ. ໂອ້ ກິນໝາກຕ້ອງ ກິນໝາກຕ້ອງ. ເອີ ທາງນີ້ໝາກຕ້ອງ ຮ້ອງຫຍັງໝາກຕ້ອງທາງນີ້? ໝາກຕ້ອງ ໝາກຕ້ອງ. ເອີ ໝາກຕ້ອງຄືກັນ. ໂອ້ ກິນໝາກຕ້ອງ ໝາກຕ້ອງຄືກັນກັບພາສາເຮົານະ. ທາງນີ້ຈອງມຽງ ມຽງ ກິນໝາກຕອງ ກິນສົ້ມນະພີ່ນ້ອງ. ມາເດີ ມາ ມາກິນສົ້ມນຳກັນພີ່ນ້ອງເອີຍ. ເຮັດຫຍັງອັນນີ້? ໂອ້ຍ ຫາຫຍັງອັນນີ້? ຫາເຫົາ ຫາເຫົາ. ພັກວຽກແລ້ວເນາະ ຊ່ວງນີ້ບໍ່ໄດ້ໄປໄຮ່ໄປສວນແມ່ນບໍ່? ບໍ່ ຢູ່ເຮືອນຢູ່ຊານເດ້. ເມືອ ເມືອແຕ່ໄຮ່ແລ້ວນີ້. ເອີ ເມືອໄປເມືອ ມາແຕ່ໄຮ່ເນາະ. ພັກ ມາແຕ່ໄຮ່ແລ້ວ. ເອົານະກອບເລີຍ ຄູນມາອາບນະ ໄປນອນ ໄປຖາງຫຍ້າໄຮ່ບໍ່ຊ່ວງນີ້? ຫຍ້າມັນບໍ່? ຫຍ້າໄຮ່ຫຍ້າມັນກັນຍັງ. ໂອ້ ຝົນບໍ່ຄ່ອຍຕົກເນາະ ຝົນບໍ່ມີຫຼາຍປານໃດເດ້ພີ່ນ້ອງເອີຍ ຝົນບໍ່ຫຼາຍນະ. ເອີ ອັນນີ້ສຸມໄກ່ເພິ່ນເດ້ ເອີ ບັງໄກ່ຜັກເນາະ. ຢູ່ບ້ານເຮົານີ້ມັນບໍ່ມີແລ້ວແບບຊີ້ ນີ້ ນີ້ ເຫັນບໍ່? ນີ້ ນີ້ ຄືເພິ່ນເຮັດນີ້ ອັນນີ້ຄືຝີມືຂອງຄົນລາວເຮົາເດ້ນີ້. ແຕ່ສະໄໝກ່ອນນີ້ບ້ານບ່າວໂນດກໍແບບນີ້ຄືກັນ 20 ປີກ່ອນ. ໃນປັດຈຸບັນນີ້ບໍ່ມີ ວາງຜັກໄຂ່ ວາງໄກ່ນອນແບບນີ້ ແຕ່ລຸ້ນພໍ່ລຸ້ນແມ່ນີ້ມີຢູ່ ບໍ່ໄດ້ຊື້ ເຮັດເອງເລີຍ ເຮັດເອງ. ໂອ້ ຂອບໃຈເດີ. ປາລະຈະເນາະ ຂອບໃຈເດີ. ລົງມາລຸ່ມໆນີ້ກະເປັນເຮືອນຊານທີ່ວ່າເພິ່ນສ້າງຄອບຄົວໃໝ່ແດ່ນະ ສ້າງຄອບຄົວໃໝ່ຢູ່ໃກ້ພໍ່ໃກ້ແມ່ ເຂົາກະຊິຢູ່ແບບຊີ້ແຫຼະພີ່ນ້ອງເນາະ ເປັນເຮືອນແບບນີ້. ຖ້າວ່າຫາເງິນຫາຄຳມາໄດ້ ກໍຈຶ່ງຊິສ້າງເປັນເຮືອນຫຼັງໃໝ່ ຫຼືວ່າຫຼັງໃຫຍ່ກວ່າເກົ່າພີ່ນ້ອງເນາະ. ຫຼັກໆກໍຄືການເຮັດກະເສດແບບຊີ້ເນາະ ການເຮັດກ່ຽວກັບການກະສິກຳແບບນີ້ ຊາວບ້ານເຂົາເຈົ້າຈະເຮັດຫຼາຍນະ ຄືການລ້ຽງງົວ ລ້ຽງແບ້ ລ້ຽງໝູພີ່ນ້ອງເນາະ. ຊາວບ້ານເຂົາເຈົ້າຈະລ້ຽງຫຼາຍ ເພື່ອວ່າຈະຂາຍໃຫ້ກັບພໍ່ຄ້າຄົນກາງ ບໍ່ເປັນຈະວ່າຈະເປັນຄົນຫວຽດນາມແດ່ ຄົນລາວແດ່ ທີ່ວ່າມາຮັບຊື້ເອົານະ. ເຮືອນເພິ່ນນີ້ກະເສດປະຕູເຂົ້າຈົບເຈືອແບບຊີ້ພີ່ນ້ອງ ແອ້ມໄວ້ແບບຊີ້ ເພາະວ່າເພິ່ນນີ້ລ້ຽງສັດລ້ຽງນະ ເວລາອັນນັ້ນ ເວລາທີ່ວ່າເພິ່ນລ້ຽງສັດນີ້ ມັນຈຶ່ງຈະບໍ່ໄດ້ອອກໄປກິນເຂົ້າໄຮ່ເຂົາ ຄືວ່າກິນເຄື່ອງປູກເຂົາເຈົ້າ. ສະນັ້ນຊາວບ້ານເຂົາເຈົ້າຈະເຮັດຮົ້ວໃຫ້ມັນແໜ້ນໜາກວ່າເກົ່າເດີ ທາງເຂດນີ້ເນາະ. ເຂດບ້ານເພິ່ນນີ້ກໍຄືຫ່າງຈາກຕົວເມືອງເຊໂປນນີ້ປະມານ 30 ກິໂລແມັດພີ່ນ້ອງເອີຍເນາະ. ຂ້າງຫຼັງນີ້ກໍຊິເປັນອັນນັ້ນນະ ເປັນພູເຂົາ ຕໍ່ໄຟໃຫ້ກັນ. ເຮືອນໃກ້ກັນ ພີ່ນ້ອງກັນກໍຕໍ່ໄຟໃຫ້ກັນ. ເຮືອນເດີມໆເພິ່ນເດ້ຫຼັງນັ້ນນະເນາະ ເຮືອນມຸງຫຍ້າຄາ ຫຍ້າແຝກ ແບບຊັ້ນນະ ເປັນເຮືອນເກົ່າເຮືອນແກ່ເພິ່ນ ຈະເປັນເຮືອນແບບນັ້ນພີ່ນ້ອງເນາະ. ມາໃນປັດຈຸບັນນີ້ກໍມຸງກະເບື້ອງແດ່ ມຸງສັງກະສີແດ່ພີ່ນ້ອງເອີຍເນາະ. ລຸ່ມໆລົງໄປນີ້ກໍຈະເປັນຫວ່າງໄປໄຮ່ໄປສວນຂອງຊາວບ້ານເຂົາເຈົ້າພີ່ນ້ອງເນາະ ເປັນຫວ່າງໄປໄຮ່ໄປສວນຂອງຊາວບ້ານເຂົາເຈົ້າ ເປັນດິນໄຮ່ດິນສວນທັງໝົດ ລຸ່ມໆລົງໄປນີ້ເນາະ. ແລ້ວກໍຊິເປັນແມ່ນ້ຳນຳພີ່ນ້ອງ ແລ້ວກໍເປັນພູເຂົານະ ພູເຂົາລູກນີ້ນີ້ເປັນພູເຂົາທີ່ວ່າຕິດກັບເມືອງບົວລະພາ ແຂວງຄຳມ່ວນພີ່ນ້ອງເອີຍເນາະ. ເຮືອນເພິ່ນເຮືອນຍຸກເກົ່າອີ່ຫຼີນີ້. ສະບາຍດີ ໂອ້ຍ ສະບາຍດີ. ໂອ້ ແຕ່ເມື່ອກ່ອນນີ້ເຮືອນແຕ່ກີ້ນີ້ແບບນີ້ເນາະ. ເອີ ມາໃນປັດຈຸບັນນີ້ກະມຸງສັງກະສີແຫຼະພີ່ນ້ອງ ມຸງກະເບື້ອງ ແຕ່ວ່າເພິ່ນນີ້ຍັງບໍ່ມີແຫຼະ ເພິ່ນມຸງຫຍ້າຄາແບບຊີ້ໄປ ເຮັດໄປກ່ອນ. ເຮັດເອງເລີຍບໍ່ອີ່ພໍ່ອັນນີ້? ໂອ້ ມຸງຫຍ້າຄາ ຝາກະແຕະພີ່ນ້ອງ ເປັນເຮືອນເກົ່າເຮືອນເດີມຂອງເພິ່ນ ແຕ່ສະໄໝກ່ອນ 10 ປີກ່ອນ 20 ປີກ່ອນຄືນຫຼັງ ບາງຄົນບໍ່ມີເງິນມີຄຳ ເຂົາຈະເຮັດແບບຊີ້ທັງໝົດເລີຍພີ່ນ້ອງເນາະ. ອັນນີ້ຄືຢູ່ໄປກ່ອນນະ ຢູ່ໄປກ່ອນ ຢູ່ໃກ້ໆກັນນີ້ແຫຼະນີ້ ແບບຊີ້ແຫຼະ ເຮືອນຊານເນາະ ເປັນພີ່ນ້ອງກັນ ຍາດຕິພີ່ນ້ອງກັນ ກໍຢູ່ໃກ້ໆກັນແບບຊີ້ໄປ. ໂອ້ ໂອ້ ຢູ່ກັນຈັກຄົນ? ຢູ່ຜູ້ດຽວ ຜູ້ດຽວ ພໍ່ຮ້າງ. ໂອ້ ເປັນພໍ່ຮ້າງແລ້ວມາຢູ່ພີ້? ໂດຍ. ໂອ້ ປະເມຍແລ້ວມາຢູ່ພີ້? ໂດຍ. ໂອ້ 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 ຢູ່ກັບອ້າຍນ້ອງເນາະ ຢູ່ໃກ້ກັນ ໂດຍ ຕໍ່ໄຟໃຫ້ກັນໃຊ້ພີ່ນ້ອງເອີຍເນາະ ໂດຍ ມາຢູ່ໃກ້ໆກັນ. ອັນນີ້ຄືເຮືອນແຕ່ກີ້ແຕ່ກ່ອນເພິ່ນນະ ໂດຍ. ຂອບໃຈເດີອີ່ພໍ່ເດີ ໂດຍ ມີແຮງ ໂດຍ ໂດຍ ຄືກັນ. ໂອ້ ເຮືອນລຸ້ນເພິ່ນ ເຮືອນລຸ້ນເກົ່າ ຍັງພົບເຫັນຢູ່ພີ່ນ້ອງເອີຍເນາະ. ເປັນແບບນີ້ແຫຼະ ເຮືອນລຸ້ນເກົ່າຂອງຄົນໃນຊົນນະບົດລາວເຮົານະ. ທາງຫຼັງລົງໄປນີ້ກໍຈະເປັນພູເຂົາບັກງາມໆນະ. ບັນຍາກາດຊ່ວງນີ້ກໍເປັນບັນຍາກາດທີ່ວ່າຝົນໃກ້ຈະຕົກພີ່ນ້ອງເອີຍເນາະ ຝົນໃກ້ຈະຕົກແລ້ວ. ໝູ່ບ້ານເພິ່ນນີ້ເປັນໝູ່ບ້ານເດີມໆ ອີ່ຫຼີພີ່ນ້ອງເນາະ ໝູ່ບ້ານເກົ່າໝູ່ບ້ານແກ່ ເບິ່ງຕົ້ນພ້າວນີ້ກໍຮູ້ເນາະວ່າອາຍຸຈັກປີແລ້ວ. ເມື່ອກ່ອນນີ້ເຮືອນຊານຢູ່ທາງເຂດນີ້ເປັນເຮືອນແບບ ເດີມໆ ເຮືອນລຸ້ນເກົ່າອີ່ຫຼີ ມຸງຫຍ້າຄາ ພີ່ນ້ອງເນາະ. ມາແຕ່ປັດຈຸບັນນີ້ກໍຊິປ່ຽນໄປຕາມການເວລານະ ເປັນເຮືອນກໍ່ ເຮືອນດິນ ເຮືອນປູນແດ່ ແລ້ວກໍເປັນເຮືອນໄມ້ແດ່. ຜູ້ໃດທີ່ວ່າມີເງິນມີຄຳກໍຊິເຮັດເປັນເຮືອນໄມ້ ເປັນເຮືອນດິນເຮືອນປູນ ພີ່ນ້ອງ. ຜູ້ໃດທີ່ວ່າບໍ່ມີກໍຊິເຮັດເປັນເຮືອນຜ້າກະແຕະຢູ່ໄປກ່ອນເນາະ. ສ່ວນຫຼາຍກໍຊິເປັນຄົນທີ່ວ່າເຂົາເຈົ້າສ້າງຄອບຄົວໃໝ່ ຫຼືວ່າເປັນພໍ່ຮ້າງແມ່ໝ້າຍຕ່າງໆ ພີ່ນ້ອງເນາະ ທີ່ວ່າເຂົາເຈົ້າຢູ່ເຮືອນຜ້າກະແຕະນະ. ສະບາຍດີແມ່. ສະບາຍດີ. ເປາະຈະແລະ ໄປທາງໃດ? ໄປຈອບສວນ. ໄປເບິ່ງສວນ. ແມ່ນ. ໂອ້ ເພິ່ນມາແຕ່ອາບນ້ຳແລ້ວກໍໄປເບິ່ງສວນເລີຍ. ແມ່ນ. ອາບນ້ຳຢູ່ໃສດຽວນີ້? ອາບນ້ຳຢູ່ຫ້ອງນ້ຳຢູ່ເຮືອນ. ໂອ້ ດຽວນີ້ມີຫ້ອງນ້ຳແລ້ວເນາະ. ແມ່ນ. ນ້ຳລິນບໍ່ ເຂົາດຶງເຂົ້າໃຫ້? ບໍ່ ນ້ຳເຮົາເຈາະເອງ. ນ້ຳບາດານແລ້ວ. ແມ່ນ. ໂອ້ ເປັນນ້ຳບາດານແລ້ວ. ເຮົາເຈາະຫັ້ນ. ໂອ້ ນ້ຳສ້າງ. ບໍ່ແມ່ນນ້ຳບາດານ ນ້ຳເຮົາແທງໃສ່ລົດ. ໂອ້ ນ້ຳແທງລົດໃຫຍ່ ລົດໃຫຍ່ເຈາະ ແລ້ວກໍໃສ່ໄດດູດຂຶ້ນມາແລ້ວ. ແມ່ນ. ໂອ້ ເອົາ 20 ລ້ານເພິ່ນເຮົາເຈາະ. ໂອ້ໂຫ. ພຸ້ນເຮືອນແມ່ຢູ່ເທິງ. ຢູ່ເທິງພຸ້ນເນາະ. ແມ່ນ. ໝົດ 20 ລ້ານກີບ ພີ່ນ້ອງເອີຍ ບໍ່ໄດ້ທຳມະດານະ. ສະບາຍດີພໍ່. ໂດຍ ສະບາຍດີ. ມີໄຟຟ້າແລ້ວເນາະ ກໍຊິສະບາຍກວ່າເກົ່າ ພີ່ນ້ອງເອີຍນະ. ເປັນໝູ່ບ້ານຂະໜາດນ້ອຍ ບາງຄົນເພິ່ນກໍຍັງໃຊ້ນ້ຳອັນນີ້ຢູ່ ພີ່ນ້ອງເນາະ ເປັນນ້ຳບາດານທີ່ວ່າໂຄງການມາຊ່ວຍເຫຼືອ. ບາງຄົນເພິ່ນມີເງິນ ເພິ່ນກໍເຈາະນ້ຳບາດານໃໝ່ໃຊ້ຢູ່ເຮືອນ ດຶງນ້ຳເຂົ້າຫ້ອງນ້ຳ. ອັນນີ້ເປັນໂຄງການ ໂຄງການເຂົາເຂົ້າມາຊ່ວຍເຫຼືອ ພີ່ນ້ອງເອີຍເນາະ. ເປັນນ້ຳທີ່ວ່າຍັງໃຊ້ຢູ່ນະ ຍັງມີນ້ຳຢູ່ ເປັນນ້ຳບາດານຂອງຊາວບ້ານເຂົາເຈົ້າ. ຢູ່ບ້ານໜຶ່ງຈະມີຢູ່ປະມານ 2 ຫາ 3 ຈຸດ ພີ່ນ້ອງເອີຍ ນີ້. ເປັນໂຄງການມາຊ່ວຍເຫຼືອແຕ່ດົນໆແລ້ວແຫຼະ ພີ່ນ້ອງເນາະ ແຕ່ດົນໆເລີຍ.